ສະບາຍດີ ມື້ນີ້ພວກຂ້າມີລົດເຂົ້າມາໃໝ່ເນາະ ຢາກຊິມາຣີວິວເນາະ. ສຳລັບຄັນນີ້ຈະເປັນໂຕໂຍຕ້າພຣາໂດເນາະ ແລນຄຣູເຊີພຣາໂດ ປີ 2017 ນະລູກຄ້າເນາະ. ໂຕນີ້ນີ້ສີຂາວມຸກເດີມໆເລີຍລູກຄ້າເນາະ. ຈາກຄລິບແຕ່ກ່ອນທີ່ພວກຂ້າຣີວິວເນາະ ລູກຄ້າຫຼາຍໆຄົນອາດຈະເຄີຍເຫັນແລ້ວເນາະ. ເຊິ່ງຄລິບແຕ່ກ່ອນພວກຂ້າກໍແຈ້ງລາຄາວ່າ 67,000 ໂດລາເນາະ, ແຕ່ວ່າມື້ນີ້ພວກຂ້າຢາກຂາຍອອກແບບດ່ວນໆ ຂາຍອອກແບບພິເສດພິເສດເນາະ. ພວກຂ້າຢາກຊິຂາຍ 64,000 ໂດລາເດີ. ລາຄານີ້ແມ່ນຈັບປ່ອຍໄດ້ເດີລູກຄ້າເດີ. ແຕ່ວ່າໃຜທີ່ວ່າມັກແທ້ກໍສາມາດຕໍ່ລອງກັນໄດ້ເຈົ້າ, ສາມາດໂອ້ລົມກັນໄດ້ເດີ. ລົດເອກະສານຄົບຖືກຕ້ອງເຈົ້າ, ລົດງາມໆເລີຍ, ບໍ່ຕຳບໍ່ປີ້ນລູກຄ້າເນາະ. ຈັກດີ ແອເຢັນ ໃຊ້ງານໄດ້ປົກກະຕິລູກຄ້າ, ລະບົບຟືນໄຟຕ່າງໆ ຖືວ່າໃຊ້ໄດ້ປົກກະຕິເລີຍລູກຄ້າເນາະ. ລະກະລູກຄ້າທີ່ວ່າສົນໃຈກໍສາມາດທີ່ຈະຈ່າຍຜ່ອນໄດ້ເດີລູກຄ້າເດີ, ຈ່າຍຜ່ອນກະ 35% ລູກຄ້າເນາະ, ຈ່າຍກ່ອນ 35%. ລູກຄ້າຢາກຈ່າຍ 40 50 ກໍໄດ້ເນາະ. ລົດພຣາໂດນີ້ພວກຂ້າແນະນຳໃຫ້ຈ່າຍຫຼາຍນິດໜຶ່ງເດີ, ອາໄສວ່າຜ່ອນແຕ່ລະງວດແຕ່ລະເດືອນ ດອກເບ້ຍມັນກະຊິໜ້ອຍນຳລູກຄ້າເນາະ. ສຳລັບເອກະສານທີ່ຕ້ອງຕຽມມາຊື້ລົດກະມີແຕ່ປຶ້ມສຳມະໂນຄົວເດີ ຫຼືວ່າບັດປະຈຳໂຕກະໄດ້ເນາະ. ແຕ່ຖ້າວ່າລູກຄ້າຊື້ຜ່ອນເນາະ ກໍຕ້ອງມີປຶ້ມສຳມະໂນຄົວເນາະ, ລະກະຜູ້ຄ້ຳກະເປັນຄົນໃນສຳມະໂນຄົວເຮົາເລີຍເຈົ້າເນາະ, ລະກະເບີນາຍບ້ານເຈົ້າ. ເຊິ່ງລົດແມ່ນຢູ່ປາກເຊ ແຂວງຈຳປາສັກເດີ. ໃຜທີ່ວ່າສົນໃຈກະມາເບິ່ງຕົວຈິງກ່ອນໄດ້ເນາະ, ຕ່າງແຂວງແມ່ນສົ່ງໃຫ້ໄດ້ເດີ.